ຽບຮ້ອຍບາດ. ຄັກຫຼາຍພີ່ນ້ອງເອີຍ. ປາກະປ໋ອງໃສ່ແຈ່ວເນາະ. ປຸງໃສ່ແຈ່ວພ້ອມ. ເອົ້າ ຖ້ວຍຂ້ອຍໃບນີ້ຂ້ອຍຄືເຫັນຢູ່ເຮືອນປ້າແກ້ວຢູ່ນີ້. ໃສ? ນີ້ໆ ໆ ຖ້ວຍຂ້ອຍນະ. ກ້ອຍແຈ່ວໄປໃຫ້ພໍ່ລູກແຝດກິນເວັນນີ້ບໍ່? ໂດຍ. ອໍ ກ້ອຍໄປແຕ່ພີ້ເນາະ ແຈ່ວນະ. ແມ່ນ. ໄປກິນນຳກັນແຫຼະ ກິນສົ້ມ. ເຈົ້າກໍກິນນຳ. ເອົາໝາກມ່ວງຂ້ອຍເອົາມາເຊົ້ານີ້ ພໍ່ລູກແຝດໃຫ້ບອກໃຫ້ເອົາໝາກມ່ວງມາແລ້ວຂ້ອຍເມືອປະ. ຄາມເຂົ້າບໍ່ນີ້? ຄາມເຂົ້າບໍ່ນີ້? ບໍ່ແຫຼະ. ບໍ່ ຕົກໃຈເບິດ ຄົນປານນັ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນຕອນເດິກ ພີ່ນ້ອງເອີຍ ເວລາເດິກເຕີບດຽວນີ້ ກໍເວລາ 2-3 ທຸ່ມແລ້ວລະ. ບ່າວບັດກໍຫາກໍພານ້ອງລຳໄຍມາແຕ່ໂຮງໝໍ ພີ່ນ້ອງເອີຍ. ເຮົາກໍຍັງບໍ່ໄດ້ກັບຢູ່ ຜູ້ດຽວ ພີ່ນ້ອງເອີຍ ຢູ່ມານີ້ ໃຄແນ່ແຕ່ລົດໃຫຍ່ເນາະ ມາກໍໄດ້. ມືດແລ້ວບາດນີ້ ປ້າແກ້ວເພິ່ນກໍ ເບິ່ງປ້າແກ້ວກ່ອນ ພີ່ນ້ອງເອີຍ. ເປີດຄລິບຢູ່ເຮືອນປ້າແກ້ວມື້ນີ້ ຂຶ້ນໄປເບິ່ງປ້າແກ້ວກັນຈັກເລັກຈັກໜ້ອຍ. ຮະ ສະບາຍດີເດີ. ສະບາຍດີ. ອ້າວ ສະບາຍດີທິງເອີຍ. ສະບາຍດີ. ເອົ້າ ໄປນະ ໄປນີ້. ກິນເຂົ້າບໍ່ນີ້? ນັ່ງກິນດີໆ ບອກຢູ່. ກິນກັບຫຍັງອັນນີ້ປ້າແກ້ວ? ໄຂ່ ແກງໄຂ່. ແກງໄຂ່. ໂດຍ. ເອົ້າ ຄືມີຕົ້ມຜັກຫຼາຍແທ້ຊະນີ້? ໂຕນີ້ຄືຜັກດິບຊະນີ້? ຜັກດິບເກັບມາໃນກົກຫັ້ນລະ. ກິນເປັນບໍ່ຜັກດິບໂຕນີ້? ເອົາແນວປູກເນາະ ອັນ ນັ້ນ ຫັ້ນນະ ອາຫຸມນີ້ນະ ກິນດິບເປັນບໍ່? ກິນດິບແຮງແຊບ. ເວົ້າອີ່ຫຼີແຫຼະປ້າ. ອ້າວ ວິຕາມິນ. ຂ້ອຍລະບໍ່ເຄີຍກິນຈັກເທື່ອ ຂ້ອຍລະຢ້ານເບື່ອຜັກດິບມັນຂິວ. ຜັກອັນນີ້ກໍກະຈອຍນີ້ນະ ກິນກັບແຈ່ວກັບຈຸ. ຂ້ອຍກໍຄິດຊື່ໆ ເອົາຕິບເຂົ້າໄປພາກທິງ ເອີຍ ນີ້ ເອົ້າ ນອນນອກບໍ່ນີ້ປ້າ? ນອນນອກໄດ້ມື້ນີ້. ມັນຮ້ອນບໍ່ເຂົ້າໃນ? ນອນນີ້ ຂຶ້ນນອນ ຄັນຝົນຕົກຈັ່ງພາກັນເຂົ້າເນາະ. ບໍ່ຕົກນະ. ຮະ? ບໍ່ຕົກ ບໍ່ຕົກນີ້ລະ. ບໍ່ຕົກດອກ. ແລະ ບໍ່ນອນຫັ້ນນະ. ເຫັດລະໂງກອອກແລ້ວ. ອອກແລ້ວເຫັດລະໂງກ. ທິງບໍ່ໃສ່ເສື້ອ ບໍ່ກ້າເຍືອງເອົາມັນ. ບໍ່ເຍືອງເອົາມັນກໍຢ່າ. ມັນຊິນອນແລ້ວເນາະ. ເບິດມື້ສອງມື້ມັນບໍ່ນຸ່ງເສື້ອນີ້. ໂອ້ຍ ຜົວນ້ອງແຕເຮັດຫຍັງອັນກະທຶກພຸ້ນ. ປາດໂທ້ ເບິ່ມໆໆຢູ່ພີ່ນ້ອງເອີຍ. ລົດເຈົ້າບໍ່ ບໍ່ ອັນບໍ່ ສີຂາວນີ້ບໍ່? ເອີ ແມ່ນລະ. ເອົາລົດໃຫຍ່ນີ້ເນາະ. ແມ່ນໆໆ ມັນມືດຝົນເດ້. ເອີ ຊິເມືອກິນກ່ອນ. ອ້າວ ກໍຂີ່ລົດແລ້ວເມືອ. ເປັນແນວຖາມ ເປັນຈັ່ງໃດກີ້? ຖາມໄຮ້ສາລະ. ໂຕບໍ່ເມືອນຳບໍ່? ໄປຊະ ເມືອນຳ ມື້ອື່ນຈຶ່ງມາພ້ອມກັນ. ເມືອບໍ່? ເມືອພໍດີເປື້ອນອີກກະທຶກ. ຫອມໃຄແລ້ວ. ເມືອນຳບໍ່? ເປັນໄດ້ ໄດ້ເຮືອນໃໝ່ຄັກບໍ່ ຢູ່ນີ້ທິງ? ຄັກແຮງ. ກະທິງນອນໃນແຕ່ສອງຄືນໜຶ່ງ. ມັນຮ້ອນນອນເນາະ ນອນຫັ້ນລະ. ນັ້ນກໍນອນນີ້ ໄລ່ຈັກລະ ຍຸງຫຼາຍຄືຕາຍ ຍຸງຫຼາຍ. ເອີ ຄຸບເຮົາຕົ້ມເບິດຫັ້ນນະ. ໂອ້ ກິນເຂົ້າຄັກອີ່ຫຼີບໍ່ທິງ. ໂອ້ຍ ນ້ອຍຄິດແຕ່ອີ່ມ. ຄິດຢ້ານອັນຕິດ ແດງ. ຂ້ອຍເຮັດຫຍັງກໍເຮັດຫຼາຍໆນະ ເຮັດເພື່ອມັນ. ແມ່ນໆ ໄປນອນບາດນີ້ ອາບນ້ຳລະ? ອາບແລ້ວເດີ. ຂ້ອຍບໍ່ເປືອງໄປແລ້ວຂ້ອຍ. ເອົາ ພາກັນກິນເຂົ້າເດີຊັ້ນນະ. ໂດຍ. ເອົາ ຂ້ອຍຊິໄປເບິ່ງໃຫ້ມັນທົ່ວກ່ອນ ກະເທີນໄດ້ຄ່ຳລະ. ແມ່ນ. ຢູ່ໃຫ້ມັນຄ່ຳຊະເນາະ. ເທີນແລ້ວກໍໄປນັ້ນ ນັ້ນແນ່ ໂອ້ຍ ນັ້ນນະ. ໄປເບິ່ງນ້ອງໂອຍ ນ້ອງໂອພ້ອມເນາະ. ຄ່ຳເດິກແລ້ວພີ່ນ້ອງເອີຍ ຕອນເວັນນ້ອງໆເພິ່ນຈັກຢູ່ຈັ່ງໃດ. ເບິ່ງທາງນີ້ກ່ອນຊັ້ນນະ. ຄືວ່າເດິກດື່ນແລ້ວນະ. ເດິກດື່ນ ນ້ອງໂອເພິ່ນຍັງເຮັດຫຍັງຢູ່ເນາະນະ? ໂອ້ ຍັງໜຶ້ງເຂົ້າຢູ່. ສະບາຍດີ. ໂອ້ ຖອດເສື້ອໃສ່ເລີຍ ຢູ່ຜູ້ດຽວເຮີ້ຍ ໄດ້ໄໝ? ໜຶ້ງເຂົ້າຍັງບໍ່ສຸກບໍ່ອັນນີ້? ສຸກແລ້ວ. ຕຽມຊວາຍລະ. ແມ່ນ. ໂອ້ ໄດ້ຫຍັງຕຽມກິນນີ້ນ້ອງໂອ? ຄືເກົ່າ. ແຕ່ປາສຳເລັດຮູບ. ແມ່ນ. ຖອກຕຽມແລ້ວ. ໂດຍ. ຄັກລະ ຄັກລະ ສະບາຍຢູ່ຜູ້ດຽວເນາະ ເຮັດຊຸ່ມແຊວ ຄືຝົນຊ່ຳຊິຕົກແບບນີ້ຮະ ບໍ່ມີປຽກ. ມັນປານນີ້ເນາະ. ເບິ່ງລອບໆກ່ອນພີ່ນ້ອງເອີຍ ພື້ນທີ່ກໍໄດ້. ຕຽມຊາຍບໍ່ບາດນີ້? ຈະໄດ້ຄືເຫັນນ້ອງໝວຍມາຫາບໍ່ກີ້ນີ້? ແມ່ນ ເພິ່ນມາຖ່າຍກັບແມ່ນາງ. ເອີ ຄືວ່າເພິ່ນມາວ່າໄປບັງຄັບໃຫ້ເພິ່ນໜຶ້ງເຂົ້າ ເຮັດຊ້ອມໄວ້ກ່ອນ ເພິ່ນວ່າ. ເອົາແລ້ວ ວ່າ ຄືວ່າແນວນັ້ນວ່າ. ຫຍັງເກາະນີ້? ຫຍັງ? ຖ່ານ. ໂອ້ ໄດ້ເຮືອນຊານກັບພີ່ນ້ອງ ໃກ້ຄວາມຈິງເຂົ້າມາແລ້ວ ຄືຂາງມັນຍັງຄົບເຄື່ອງ. ເປັນໃດ ຜູກໄວ້ ແກ້ແນວນີ້. ເອີ ແກ້ແນວນີ້ລາວ ມັນຍາກ ມັດເອງແຕ່ງົງເອງເດ້. ຂ້ອຍຊິເວົ້າຄືເວົ້າແລ້ວນີ້ ຊິຢູ່ກິນເຂົ້ານຳຈົນເດິກ ຊິໄດ້ກິນເຂົ້ານຳອີ່ຫຼີແລ້ວບັດນີ້. ຊ່ຳຊິໄຕ້ໄຟພີ່ນ້ອງເອີຍ. ອັນນີ້ ລາວເອົາອັນນີ້ເຕັງແລ້ວເດ້ພີ່ນ້ອງເອີຍ. ນີ້ ເອົາມາຊ່ອງເບິ່ງຂ້າງນີ້ກໍໄດ້ ມາຊ່ອຍເຂົ້າເດ້ຈ້ະ. ເອົ້າ ມັນຮົ່ວບໍ່ນະນ້ອງໂອ? ຮະ? ຫຍັງ? ມັນຮົ່ວບໍ່ ຫຼືວ່າໃດນີ້? ແມ່ນໆ ແມ່ນ ເຈາະ. ເອີ ເຈາະໃຫ້ນ້ຳອອກໂດຍສະເພາະ. ຄືບ່າວແຊນເວົ້າຫັ້ນນະ ກໍມັນຢຸດແລ້ວກໍເອົາແນວມາຕົ້ມ ກະຊາມຕົ້ມໄດ້ເຄິ່ງກະຊາມ. ໂອ້ຍ ໄວ້ໃຊ້ພ້ອມ. ແມ່ນ. ເອີ ມັນຕ້ອງຮ້ອນແທ້ນີ້. ຫ້ວຍ ເຂົ້າໜຶ້ງສຸກໃໝ່ໆເນາະ ເຈົ້າກໍໄດ້. ຮ້ອນໄດ໋ ເຂົ້າໜຶ້ງສຸກໃໝ່. ການໃຊ້ຊີວິດເນາະ. ຮຽບຮ້ອຍບາດ. ພີ່ນ້ອງເອີຍ ນ້ອງໂອເພິ່ນຢູ່ຜູ້ດຽວ ໃຊ້ຊີວິດສູ້ຜູ້ດຽວແລ້ວ ບາດນີ້ສະບາຍແລ້ວ ເຮືອນຊານແລ້ວແຮ່ງຊິງ່າຍນີ້ ເພິ່ນນະ ເຮືອນໃຫຍ່ມັນຊິແປນ ມັນຊິອັນ ບໍ່ໄດ້ແບບນີ້ ອັນນີ້ບ່ອນລ້າງຖ້ວຍລ້າງບ່ວງກໍຄືເຫັນນີ້ແຫຼະ. ໂອ້ ໄຟຍັງເຮືອງຄັກແທ້ນີ້ເນາະ. ເຂົາໃຊ້ຖ່ານຫຼາຍຢູ່ເນາະ. ອ້າວ ແນວມັນໄດ້ໜຶ້ງເຂົ້ານະ ເພາະວ່າປົກກະຕິໜຶ້ງເຂົ້າສຸກແລ້ວຊິເຮັດກິນຕໍ່ເລີຍເດ້ ມັນຫຼັກການມັນເນາະ. ອັນນີ້ບໍ່ໄດ້ເຮັດເດ້ ບໍ່ໄດ້ເຮັດແລ້ວ ມັນສຳເລັດແລ້ວ. ຍັງນ້ຳບໍ່? ນັ້ນແຫຼະ ຂ້ອຍຖາມຢູ່ ຮົ່ວບໍ່ ຮົ່ວບໍ່ຢູ່. ເອີ ມາຮວດກັນບໍ່ດຽວຈຶ່ງຕື່ນ. ມາ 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 ຮ້ອງຂ້ອຍກິນນ້ຳອີ່ຫຼີບໍ່ເດນີ້? ໃຜຊິຮ້ອງຫຼິ້ນເດ້? ເອົາ ກິນ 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 ຂ້ອຍຍັງບໍ່ຢາກປານໃດ ຍັງກິນນຳເມຍພຸ້ນລະຂ້ອຍ. ໂອ້ ໂຕ ຄັກຫຼາຍພີ່ນ້ອງເອີຍ. ປາກະປ໋ອງໃສ່ແຈ່ວນຳເນາະ. ປຸງໃສ່ແຈ່ວພ້ອມ. ເອີ ເອົ້າ ຖ້ວຍຂ້ອຍໃບນີ້ ຂ້ອຍຄືເຫັນຢູ່ເຮືອນປ້າແກ້ວກີ້ນີ້. ໃສ? ນີ້ໆໆ ຖ້ວຍຂ້ອຍນະ ກ້ອຍແຈ່ວໄປໃຫ້ພໍ່ລູກແຝດກິນເວັນນີ້ບໍ່? ໂດຍ. ອໍ ກ້ອຍໄປແຕ່ພີ້ເນາະ ແຈ່ວນະ. ແມ່ນ. ໄປກິນນຳກັນແຫຼະ ກິນສົ້ມ. ເຈົ້າກໍກິນນຳ. ເອົາ ໝາກມ່ວງຂ້ອຍເອົາມາເຊົ້ານີ້ ພໍ່ລູກແຝດໃຫ້ບອກໃຫ້ເອົາໝາກມ່ວງມາແລ້ວຂ້ອຍເມືອປະ. ຄາມເຂົ້າບໍ່ນີ້? ຄາມເຂົ້າບໍ່ນີ້? ບໍ່ແລ້ວ. ບໍ່ ຕົກໃຈເບິດ. ຄົນປານນັ້ນຂ້ອຍກໍຊິໄດ້ຕັ້ງຊ່ອງໃຫ້ເປັນສາຍກິນໂດຍສະເພາະແລ້ວໄດ໋. ເຮັດແບບໂກ້ນີ້ນະ ໂກ້ອີສານຜາແດກນີ້. ພີ່ນ້ອງເອີຍ ໂອ້ ຄັກຫຼາຍ ເພິ່ນກິນ. ປາດໂທ້ ແຊບບໍ່? ໄຂ່ເບິດແລ້ວ ໄຂ່ ຍັງ. ໂອ້ ປ່ຽນເມນູແດ່ເນາະ ເບິດປາກະປ໋ອງແລ້ວໄຂ່ ພີ່ນ້ອງ. ປາດໂທ້ ນອນຜູ້ດຽວ ບໍ່ໄດ້ຜັນຕ່າງຜັນຫຍັງບໍ່? ບໍ່. ສະແດງວ່າຖືກທີ່ແລ້ວ. ກິນເປັນຕາແຊບຕານົວອີ່ຫຼີໃຫ້ເພິ່ນນະ. ກາງເວັນບໍ່ຢາກສູ້ກິນເຂົ້າ ກາງເວັນ ມັນຮ້ອນໄດ໋ເນາະ. ຂ້ອຍກໍບໍ່ໄດ້ກິນກາງເວັນ ມັນຮ້ອນ ມັນຮ້ອນ ບໍ່ມີໃຜກິນເຂົ້າແຊບຈັກຄົນດອກ ຄັນອາກາດແບບນີ້. ຄັນອາກາດຍາມໜາວຊິຈະມັກກິນ. ຍັງແຕ່ເຄື່ອງມຸງຕາມທີ່ບ່າວລາວເວົ້າເນາະ. ພີ່ນ້ອງເອີຍ ຂຶ້ນໂຄງແລ້ວ ຖ້າເບິ່ງລໍຟັງຊ່າງເພິ່ນເວົ້າກ່ອນ ພີ່ນ້ອງເອີຍ. ບໍ່ວ່າ FC ຊ່ອງໃດ ຫຼືວ່າມາທາງໃດກະຊ່ອຍໃຫ້ນ້ອງເພິ່ນໄດ້ຫຼັງຄາຊະກ່ອນ ພີ່ນ້ອງເອີຍ. ກໍຄືໄມ້ທາງເທິງນະແລ້ວເບິດແລ້ວ ພີ່ນ້ອງເອີຍ ເປັນໄມ້ເປັນຜາເປັນຫຍັງ ເປັນໂຄງມັນຄົບ ແຕ່ວ່າຍັງແຕ່ເຄື່ອງມຸງ ແລ້ວກະຄ່າຊ່າງ ພີ່ນ້ອງເອີຍ. ທາງບ່າວລາວເພິ່ນເປີດສົມທົບຢູ່ຕອນນີ້ ເຫັນຄືເຫັນແລ້ວ ນ້ອງເພິ່ນຢູ່ຕູບ ຕອນນັ້ນແຮ່ງຕິກແລ້ວເນາະ ນ້ອງໂອ ໄປຫາຂໍນອນເຮືອນໝູ່ເນາະ. ນີ້ເຮືອນຫຼັງກວ້າງຂວາງບາດນີ້ ນ້ອງພະເນຈອນມາ ຫຼືວ່າພໍ່ມາກະພໍໄດ້ນອນພັກເຊົາ ນອນເຮືອນໃຜກະໄດ້ ເຮືອນແຕ່ກະໄດ້ ເຮືອນເຈົ້າກະໄດ້ບາດນີ້. ເຮືອນເຈົ້າແລ້ວຫຼັງໃຫຍ່ກວ່າໝູ່ເນາະ ດວງມາແຮງກວ່າໝູ່ອີ່ຫຼີເພິ່ນນີ້ ບໍ່ຄິດຊິປານນີ້. ເອົາ ພີ່ນ້ອງເອີຍ ເບິ່ງເອົາ ອາບແລ້ວບໍ່ນ້ຳ? ຍັງເລີຍ. ເອົາແລ້ວ ຄັນອາບນີ້ອາບຢູ່ໃສນີ້? ເສື້ອໄປສູບ ເສື້ອໄປສູບອາບຢູ່ເຮືອນນ້ອງແຕນີ້. ແມ່ນ. ນ້ຳນີ້ຄືມັນໃຊ້ ຄັນຊິອາບນ້ຳແກ່ມານີ້ບັດໄວ້ໃຊ້ເນາະ. ຄ່ຳເດິກແລ້ວ 2-3 ທຸ່ມລະ ດຽວນີ້ຂ້ອຍກໍຊິໄດ້ອັນນັ້ນລະໄດ້ບາດນີ້ ຢູ່ຜູ້ດຽວຊ້ຳ ຈັກໃຜຊິຂີ່ລົດເປັນໝູ່ຂ້ອຍເມືອນີ້ໄປ ເມືອສົ່ງຂ້ອຍແດ່. ອ້າວ ຂ້ອຍມາແລ້ວຈ້ະ. ບໍ່ມາແລ້ວ ຖ້າມາພ້ອມກັນມື້ອື່ນ. ກໍມາ ເຈົ້າກໍມາສົ່ງຂ້ອຍອີກ. ເອົາຈົນແຈ້ງພຸ້ນຕິ ວ່າດອກເນາະ. ຂາມາຂ້ອຍກໍມາສົ່ງ ແລ້ວມື້ອື່ນເຊົ້າພຸ້ນໄດ໋ບາດນີ້ ຂາມາສົ່ງຫະ. ປາດໂທ້ ນັ້ນລະບໍ່ເມືອດີກວ່າເດ້. ນອນບໍ່ຫຼັບດອກຂ້ອຍ. ເປັນໃດລະ? ຈັກແຫຼະ ຕອນເຮົາບໍ່ເຄີຍນອນເນາະ. ເອົາ ຄັນຊັ້ນ ອ້າຍກັບກ່ອນເດີນ້ອງໂອເດີ. ໂດຍ ໂດຍ. ເອົາ ນອນຫຼັບຝັນດີ. ໂດຍ. ມານໆໆ ເຈົ້າກໍໄດ້ຢູ່ດີມີແຮງ. ຢູ່ດີມີແຮງຄືກັນ. ເອົາ ພີ່ນ້ອງເອີຍ ກັບກ່ອນ ວ່າຊິເບິ່ງນ້ອງເພິ່ນກິນເຂົ້າໃຫ້ມັນອີ່ມກ່ອນ ຈັ່ງຊິກັບ ແລ້ວຢ້ານມັນເດິກກ່ອນທາງເມືອ. ໂອ້ ຢູ່ຜູ້ດຽວ ໝູ່ກັບເບິດລະພີ່ນ້ອງເອີຍ. ໂອ້ ຕາກົງກໍໄດ້ ເດືອນພີ່ນ້ອງເອີຍ ບາງຄົນກໍເອີ້ນຕາກົງ ຫຼືວ່າພະຈັນນີ້ແຫຼະ. ສາເຫດທີ່ເຮົາກັບເດິກມື້ນີ້ກໍຄືເຮົາພານ້ອງລຳໄຍພີ່ນ້ອງເອີຍ ມາແຕ່ໂຮງໝໍ ພາເພິ່ນໄປໃຫ້ທ່ານໝໍກວດອາການ ນ້ອງເພິ່ນໄຂ້ ເລີຍມາເດິກຄ່ຳແດ່ ຢູ່ຜູ້ດຽວກະເນາະ. ກໍເຮັດແນວໃດລະ ຊ່ອຍໆກັນໄປພີ່ນ້ອງເອີຍ. ໂອ້ຍ ເຮືອນເອື້ອຍເທືອງມືດອຶຄືຢູ່ພີ່ນ້ອງເອີຍ ໄດ້ໄຟໂຊລາເຊວແລ້ວກໍໄດ້ ຍັງບໍ່ມີໄຟໃຕ້ຄືເກົ່າ. ໂອ້ ຈັກເພິ່ນກິນເຂົ້າກິນນ້ຳກັບຫຍັງ ອັນນີ້ກໍ ນອນເບິດລະບໍ່? ຄືສະໝ້ອຍຢູ່ບັດນີ້ ອັນນີ້ ຄືມືດແທ້ອັນນີ້ ເອື້ອຍເທືອງ ຄືມືດແທ້. ມືດແລ້ວ. ຮະ? ໂຊລາເຊວມັນອັນນະ. ລູກເອົາໄປອັນເຮືອນອ້າຍໝານຍັງບໍ່ໄດ້ເອົາມາບໍ່? ໂດຍ. ເອົາໄປເລີຍບໍ່ດຽວນີ້? ເອົາໄປ ເຂົາຍັງບໍ່ໄດ້ເອົາມາ ເພາະວ່າເຂົາອອກໄປນອນຢູ່ນາເດ້. ເອີ ໄປເຮັດຫຍັງຢູ່ນານະ? ໄຖຫຸ່ນນາໃຫ້ບ່າວໝານເດ້. ຮະ? ຈັກໜ້ອຍກ່ອນ. ໄຖຫຸດນາໃຫ້ບ່າວໝານເດ້. ໂອ້ ໄປໄຖຫຸດເນາະ. ໂດຍ. ໂດຍ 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 ເອົາຊະ ນອນ ນອນຊະ. ໂດຍ ເຈົ້າກໍໄດ້ ເອົາ ຝັນດີ ຝັນດີ. ໂດຍ ຂ້ອຍກໍຊິໄດ້ກັບແລ້ວ. ປອດໄພເດີບ່າວບອດເດີ. ໂດຍ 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 ຂ້ອຍມາເບິ່ງຄືມືດແທ້ນີ້ວ່າ ເບິ່ງຊິປິດແຟດຫັ້ນນະພີ່ນ້ອງ. ຄັນເຮົາບໍ່ໄຕ້ຕາໂທລະສັບຊິຮູ້ເທົ່າແຕ່ໃນໆ ບ່ອນລາວຕະຢູ່ນີ້ ມືດກໍຄື. ອ້າວ ເວົ້າຫຍັງເນາະ ແມ່ຕູ້ປັນເນາະ. ທາງລູກຫຼານຊິກັບແລ້ວໄດ໋ບາດນີ້ແມ່ຕູ້ເອີຍ. ໂດຍ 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 ໂດຍ. ໂດຍ ທາງເດີ ປອດໄພເດີ. ໂດຍ ອ້າວ ແມ່ຕູ້ເພິ່ນກໍ ໂດຍ ນ້ອງແມ່ຕູ້ເພິ່ນກໍເອີ້ນທັກທາຍເຮົານານກັບ ເຂົ້າມາທັກທາຍເບິ່ງທາງນີ້ກ່ອນ ເພິ່ນນອນຈັ່ງໃດພີ່ນ້ອງເອີຍ. ເຮົາຢູ່ຕ້ອງຖ່າຍໃຫ້ FC ເບິ່ງຄູ່ຫຼັງ. ຮະ? ໃສ? ອ້າວ ໄປເຍືອງປາບາດນີ້. ວ່ານ້ອງແຕເອີ້ນມາພີ້ແລ້ວວະ. ໂອ້ ປາມັນກິນແມງໄມ້ນະບໍ່? ອໍ ເອີ້ນມາໃຫ້ເບິ່ງປາ. ເຈົ້າຕ້ອງເອົາມາຕັ້ງໄຕ້ຢູ່ພີ້ຊັ້ນນະ. ຊິເອົາມາໄຕ້ແລ້ວບໍ່ນີ້? ລະວັງນ້ອງແຕພະລາດຕົກອັນນັ້ນເດ້ ຫົວທິ່ມລົງໜອງເດ້. ແມງເມົາຕົກແລ້ວ ບໍ່ມີໂຕກິນໄດ້ດອກແມງເມົາ. ປາຍັງບໍ່ໃຫຍ່ກິນແມງເມົາໄດ້ ຫຼືບໍ່ແນ່ບໍ? ອໍ ລະວັງແຕ່ຕົກແລ້ວ ໄມ້ໂຊລາເຊວເຈົ້ານະ. ເອີ ມັນມາກິນແມງໄມ້ຍຸບຍິບໆຢູ່ພີ່ນ້ອງເອີຍ. ຄາວດຽວກໍໃຫຍ່ແລ້ວແບບນີ້ປາ ແນວມັນປາດຸກ. ເພິ່ນວ່າຢາກຊື້ໄປປ່ອຍໃນໜອງ ບໍ່ຈິດວ່າຢ້ານມັນເລືອໄປ. ແມ່ນໄປເດ້. ບໍ່ຢູ່ເນາະ. ເອົາເລີຍເນາະ. ມັດໄຟໂຊລາເຊວ ເອົາອອກມາຈາກຫ້ອງນ້ຳບໍ່ດອກນີ້ນະ? ເອີ ເອົາ ມັດ ມັດ ມັດຊະ. ເອົ້າ ເບິ່ງພີ່ນ້ອງເອີຍ ຊິເມືອແລ້ວບາດນີ້ ຊິຍ່າງມາເບິ່ງນ້ອງຕຸກກ່ອນໜ້ອຍໜຶ່ງ. ເພິ່ນເຮັດຫຍັງ ແມ່ນຢູ່ຜູ້ດຽວ ບໍ່ມີໃຜເວົ້ານຳ ນ້ຳຕາກ້າມເວົ້າອີກແລ້ວບໍ່ໃນທາງນີ້? ໂດຍ ສະບາຍດີ. ສະບາຍດີເນາະ. ເປັນໃດ ຢູ່ເລີ່ມເຫງົາແລ້ວບໍ່? ອົດເອົາແລ້ວລູກ ມະແລງຢ່າຫ່າງຈາກຕົວເອງເດີ ລູກແຮງໄຂ້ນະ. ຫຼັບແລ້ວບໍ່ຮະ? ຫຼັບແລ້ວ. ເອີ ເຈົ້າກິນຫຍັງນະ ເຂົ້າປຸ້ນ? ໄດ້ຈັບໜຶ່ງຄໍ. ເອີ. ເຈົ້າໄປທາງໃດ ຂໍກິນກະ. ອີ່ມເລີຍຕ້ອງກິນ. ເອົາເງິນມາໃຊ້ຈ່າຍນຳໂຮງໝໍໂຮງໝໍ ຊື້ຢູ່ຊື້ກິນ ເຈົ້າໄດ້ 1,000 ກໍຫານມາເລຍປາກຄົນນ້ອຍລະ. ໂອ້ ບໍ່ມີມຸ້ງກວບໃຫ້ຄົນນ້ອຍເນາະ ນ້ອງຕຸກເນາະ ມີແຕ່ຕຸ່ມຍຸງ. ໂອ້ຍ ກາງຄືນນອນນຳນ້ອງແຕ ບັດຢາກນົມເຈົ້າເອົາໄປຊົງບໍ່ ຫຼືວ່າໃດ? ແມ່ນ. ເອີ ເຈົ້າກໍຕ້ອງ ອັນ ກິນຢານຳມະແລງຮະ ເພື່ອໃຫ້ ແພ້ຫຍັງ? ຮະ? ແພ້ຫຍັງຂຶ້ນເຕັມທີ່. ແມ່ນບໍ່? ລະວັງດີໆ ຄົນນ້ອຍນະ. ຍຸງຂົບ ຮີ້ນຂົບ ແມງໄມ້ຂົບ ບໍ່ມີມຸ້ງກວມໃຫ້ນ້ອງແບບນີ້ຮະ. ມີແຕ່ນອນປະໄວ້ ແລ້ວໄປທາງໃຜທາງມັນ ໂອ້ ອັນຕະລາຍແບບນັ້ນ. ອາ ຊິໄດ້ກັບແລ້ວໄດ໋ນ້ອງຕູ້ເອີຍ ບາດນີ້ເດີ. ແລ້ວຄືກັບໄປ ຮະ? ຄືກັບໄປລະ. ເອົາແລ້ວ ຄືຖາມແບບນີ້ບາດນີ້. ເອົ້າ ມັນເດິກແລ້ວກໍໄດ້ ທີ່ມາແຕ່ເຊົ້າ ຄືກັບໄວແທ້ຕິ. ໂອ້ ໄປນ້ອງຕູ້ກໍໄດ້. ເອົາໆ ພາກັນສູ້ຕໍ່ໄປ. ມີຫຍັງມື້ອື່ນອ້າຍຊິເຂົ້າມາຢ້ຽມຄົນນ້ອຍໃໝ່ເດີ. ໂດຍ. ເອົາ ບາດນີ້ຄື ໂຢ ກໍບໍ່ຈັກແນວເຮັດຄືກັນແລ້ວ ອ້າຍກໍໄດ້. ປ່ອຍເຮັດແບບໃດ ຄົນເຕັມເຮືອນ ປ່ອຍໃຫ້ນ້ຳກິນໝົດ. ເດ້ ໃນກະຕຸກຫະ ກິນໄດ້ຢູ່ ສາມມື້ອື່ນ. ເອົາຊະ ຝາກ ຮະ? ຝາກເມືອຊື້ມື້ອື່ນແດ່. ໂອ້ຍ ມື້ອື່ນອ້າຍເອົາລົດຈັກມາກໍແລ່ນອອກຊື້ເອົາ. ເອົາ ໃຫ້ກັບກ່ອນນ້ອງຕຸກເອີຍ. ພໍ່ຈ້ອຍລາວບໍ່ໄດ້ໂທມາເລີຍບໍ່? ຮະ? ໂອເຄ ພີ່ນ້ອງ ຈົບຄລິບສ່ຳນີ້ກ່ອນເດີ ບາດນີ້ເດີ. ກັບແລ້ວບາດນີ້. ໂອ້ ມັດດອກໄຜ່ໃຫ້ອັນປາກິນທາງນັ້ນກໍໄດ້. ອັນນີ້ບ່ອນນອນນ້ອງແຕກັບນ້ອງບອຍ ອັນນີ້ພີ່ນ້ອງເອີຍ ຫ້ອງຫັ້ນເດ້. ນ້ອງຕຸກ ນ້ອງຕຸກຊິນອນໃສຊະ ມາແລງນີ້ນ້ອງຕຸກ? ນອນເທິງເຮືອນ. ພີ່ນ້ອງເອີຍ ດ່າງເທົ່າໃດບໍ່ບອດ ມື້ຮອດບໍ່ 50 ມຸ້ງ. ໂອ້ຍ ມຸ້ງມັນດ່າງລະອັນແສນປາຍພຸ້ນໃດ໋. ເພິ່ນບໍ່ມີມຸ້ງ ແສນ ມຸ້ງຊ່ຳຊື້ມາໃຫ້ລູກສາວເທືອງນີ້ 180,000 ພຸ້ນ. ດີ ມຸ້ງອ້າຍໂອລາວບໍ່ໄດ້ກາງ. ກໍໄປເອົາ ມຸ້ງໜຸ່ມໂອລາວບໍ່ໄດ້ກາງ. ໂອ້ ລາວລຸກມາເຮັດວຽກອີກແລ້ວ ທາງນັ້ນກະທຶກຢູ່. ໂອເຄ ບາດນີ້ພີ່ນ້ອງເອີຍ ກັບກ່ອນເດີນ້ອງໆເດີ. ອ້າຍກັບກ່ອນເດີບາດນີ້. ໂອເຄ ໂອເຄ ມື້ອື່ນຈັ່ງພໍ້ກັນ ຄັນອັນ ປອດໄພ. ໂອເຄ ໂອເຄ. ໂຢ ຢ້ານແລ້ວ ໄປເມືອເປັນໝູ່ນະຊັ້ນນະ. ແລ່ນໄວ ໆ ໄປນ້ອງບອຍໄປ ໄປ ໄປ ເມືອເປັນໝູ່ນະ. ຜົວເຮົາເດ້ນະ. ຊວນນ້ອງໂອເມືອເປັນໝູ່ ລາວວ່າບໍ່ເມືອ. ໂອ້ ມ້ຽນໄມ້ບໍ່? ອໍ ມ້ຽນໄມ້ກາງຄືນເລີຍ. ອໍ ແຕ່ລາວເອົາເຂົ້າກະລ່າງເຮືອນລາວ ລາວຊິມ້ຽນໃຫ້ມັນເປັນລະບຽບ. ກັບກັນບາດນີ້ ຄ່ຳມືດແລ້ວ. ໂອເຄ ພີ່ນ້ອງເອີຍ ຄລິບໜ້າມື້ອື່ນຈັ່ງວ່າກັນ. ເອົາ ຂ້າງນັ້ນພຸ້ນ. ເອົາ ຊິຂີ່ທາງຫຼັງຊະບໍ່ດຽວນີ້? ຊິເມືອໄປສົ່ງ ຫຼືຂຶ້ນຫຼິ້ນຊື່ໆ? ຂຶ້ນສ່ອງເບິ່ງຊື່ໆບໍ່? ຄົນລ້າງໃຫ້ ແລ້ວກໍເຮັດເປື້ອນ. ໂອເຄ ພີ່ນ້ອງ ນ້ອງເພິ່ນສ່ອງເບິ່ງ. ໂອເຄ ກັບກ່ອນບາດນີ້.